ະບາຍດີເນາະ, ສຳລັບຄລິບນີ້ຈະມານຳສະເໜີກຸ່ມຕົວສະກົດໃນພາສາເກົາຫຼີ ຫຼືວ່າສຽງເຈັດສຽງໃນພາສາເກົາຫຼີເນາະ. ຕົວທີໜຶ່ງຈະອອກສຽງ ກ ໄກ່ ຈະມີນີ້ເນາະ ຄິຢອກ ຊັງຄິຢອກ ຄິອຶກ ຄິຢອກ ກັບ ຊິອົດ ຣິອຶລ ກັບ ຄິຢອກ ຈະອອກສຽງ ນ ໜູ ນ ນົກ ນ ໜູ ນີອຶນ ນີອຶນ ກັບ ຊິອົດ ນີອຶນ ກັບ ຮິອຶດ. ອັນນີ້ຈະອອກສຽງຕົວ ງ ງົວ ຖ້າເປັນຕົວສະກົດຈະເປັນຕົວ ງ ງົວ ອີອຶງ ອັນນີ້ອອກສຽງຕົວ ດ ທິອຶດ ຊິອົດ ຊັງຊິອົດ ຊິອຶດ ຊິອົດ ທິອຶດ ຮິອຶດ. ຄຳເຫຼົ່ານີ້ເວລາມັນເປັນຕົວສະກົດຈະເທົ່າກັບຕົວ ດ ໃນພາສາລາວເນາະ ຈຳພວກນີ້. ອັນນີ້ຄືກັນເລີຍເນາະ. ຕໍ່ໄປມັນຈະມາອ່ານລາຍລະອຽດຂອງແຕ່ລະສຽງກັນເນາະ. ອັນນີ້ຈະອອກສຽງກໍ ຈະເປັນຕົວສະກົດ ມັນຈະອອກສຽງ ກ ໄກ່. ຕົວທີໜຶ່ງອ່ານວ່າ ພັກ. ລາຍລະອຽດເບິ່ງຕາມນີ້ເລີຍເນາະ. ຕົວທີສອງກໍ ພັກ ຄືກັນ. ຕົວທີສາມ ພູອອກ ຈະອ່ານພູອອກກໍໄດ້ ແຕ່ວ່າເອົາຕາມສຽງພາສາເກົາຫຼີກໍພູອອກ. ສີ່ນີ້ ມົກ. ຕົວທີຫ້າອ່ານວ່າ ຢັກ. ຕົວທີຫົກ ທັກ. ຕົວທີເຈັດ ອິກຕະ. ຕົວທີແປດ ພາຕະ ພັກຕະ. ຕົວທີເກົ້າ ຮຶກ. ຕົວທີ 10 ມັກຕະ. ບາດນີ້ກຸ່ມທີສອງອອກສຽງຕົວ ນ ນົກ. ໜຶ່ງ ຊັນ ແປວ່າພູເຂົາເນາະ. ຕົວທີສອງ ອັນຕະ ແປວ່ານັ່ງ. ມັນຕະ ຫຼາຍ. ນຸນ ຫິມະ. ຊົນ. ກຸ່ມທີສາມອອກສຽງ ດ ເດັກ. ເມື່ອເວລາຄຳເຫຼົ່ານີ້ເປັນຕົວສະກົດ ຫຼືວ່າຫ້ອຍຂ້າງລຸ່ມ ຈະເທົ່າກັບ ດ ເດັກ ໃນພາສາລາວເນາະ. ອັນນີ້ ອົດ ເສື້ອຜ້າ. ຕົວທີສອງ ກົດ ດອກໄມ້. ຕົວທີສາມ ນັດ ກາງເວັນ. ຕົວທີສີ່ ພິດ ແສງ. ຕົວທີຫ້າ ກຶດ ຈຸດຈົບ. ບັດນີ້ກຸ່ມສຽງທີສີ່ນີ້ຈະອອກສຽງເປັນຕົວ ພ ຫຼືວ່າຕົວ ບ ໃນພາສາລາວເນາະ. ຕົວທີໜຶ່ງ ພັບ ແປວ່າເຂົ້າກິນ. ຕົວທີສອງ ອິບ ແປວ່າໃບໄມ້. ທີສາມ ຄັບ ລາຄາ. ທີສີ່ ຊຶບ ປ່າດົງປ່າໄມ້. ຕົວທີຫ້າ ອັບ ແປວ່າຂ້າງໜ້າ. ຫົກ ຢັບ ແປວ່າບາງ. ຢັບຕະ ຢັບຕະ. ຕົວທີເຈັດ ນອບຕະ ນອບຕະ ກວ້າງ. ຕົວທີແປດ ພາລຕະ ພາລຕະ. ຕົວທີເກົ້າ ຈັບຕະ ຈັບຕະ. ບັດນີ້ຕົວທີຫ້ານີ້ ກຸ່ມສຽງທີຫ້ານີ້ອາດຈະອອກສຽງ ລ ລີງ ໃນພາສາລາວເນາະ ມີ ມາລ ຄຳເວົ້າ. ມຸລ ແປວ່ານ້ຳ. ຊາລ ຊີວິດ. ຮາລຕະ ພອລ. ກຸ່ມສຽງທີຫົກ ອັນນີ້ມີ ອຶມ ຣິອຶລ ອອກສຽງເປັນຕົວ ມ ແມວເນາະ. ພຳ ຕົວທີໜຶ່ງ ພຳ ແປວ່າກາງຄືນ. ຕົວທີສອງ ຊຳ ຊີວິດ. ຕົວທີສາມ ມາອຶມ ແປວ່າໃຈ. ຕົວທີສີ່ ຊອມຕະ ແປວ່ານົມ. ຕົວທີຫ້າ ທຳຕະ ແປວ່າຂ້າ. ສຳລັບຕົວສະກົດໃນພາສາເກົາຫຼີເນາະ ແມ່ນເບິ່ງລາຍລະອຽດໃນຕາລາງເລີຍ. ກໍຄືເຂົ້າໃຈງ່າຍໆ ຕົວສະກົດກໍຄືຄຳທີ່ມັນຫ້ອຍຢູ່ຂ້າງລຸ່ມເນາະ. ຫ້ອຍ ພາສາເກົາຫຼີມັນຈະຫ້ອຍ ເວລາເຮົາຂຽນມັນຈະຫ້ອຍຢູ່ຂ້າງລຸ່ມຈັ່ງຊີ້ນີ້ ເຂົາຈະເອີ້ນຕົວສະກົດ ຕົວຂ້າງລຸ່ມຫັ້ນເຂົາເອີ້ນຕົວສະກົດ. ອັນນີ້ແມ່ນກຸ່ມສຽງ ຫຼືວ່າກຸ່ມຕົວສະກົດໃນພາສາເກົາຫຼີທີ່ເທົ່າກັບພາສາລາວ ຫຼືວ່າມີຄວາມໝາຍກັບພາສາລາວນີ້ຕາມນີ້ເລີຍເນາະ. ສຽງມັນຈະອອກສຽງຕາມນີ້ເລີຍ. ສຳລັບຄລິບນີ້ກໍເບິດເທົ່ານີ້ເນາະ.